ນັ້ນຈະໄດ້ຮັບກຳເອງ, ເທວະດາລົງໂທດເອງ ພີ່ນ້ອງ. ບໍ່ຕ້ອງໄປເຮັດຫຍັງ, ລົງໂທດເອງ, ມັນເປັນໄປເອງ. ຂ້າພະເຈົ້າເຫັນມາກັບຕາ. ມັນຈະເສຍເສັ້ນເອງມັນ, ມັນຈະທໍລະມານເພາະບາບ. ມັນມີບາບໃດ໋. ເຈົ້າຊິເຂົ້າວັດທຸກມື້ກໍບໍ່ໄດ້ວິດເດີ. ເຈົ້າຊິເອົາພະພວງບັກໃຫຍ່ມາແຂວນຄໍກໍບໍ່ວິດເດີ. ຄຳວ່າບາບນີ້ນະ ສະບາຍດີສອນ, ຄຳວ່າບາບນີ້ນະ ເຈົ້າຊິຢູ່ໃນໃສ ຖ້າເຈົ້າເຮັດບໍ່ດີ? ເຈົ້າຊິເຂົ້າໄປຢູ່ໃນວັດ, ເຈົ້າຊິເອົາພະມາແຂວນຄໍ, ເຈົ້າຊິມີຍັນມາແຂວນຄໍ, ເຈົ້າກໍບາບຢູ່ດີ ເພາະເຈົ້າເຮັດບາບ. ຄິດເອົາເດີພີ່ນ້ອງເດີ, ໃຫ້ພີ່ນ້ອງຄິດເອົາ. ເອົາລະ, ມື້ນີ້ຂ້າພະເຈົ້າມາເວົ້າເຖິງແນວລາວມ້າງຊາດ. ບາດນີ້ຂ້າພະເຈົ້າຈະມາເວົ້າເຖິງຢູເຄຣນ. ໃນຕອນນີ້ຢູເຄຣນສາມາດທຳລາຍຖະຫຼົ່ມມອສກູ. ເຫັນບໍ່ລະ? ແລ້ວອີຣານໃກ້ຈະຈົບພີ່ນ້ອງ. ອາເມລິກາລົງພື້ນດິນໃນໄລຍະນີ້ ເຂົາເຂົ້າໄປທາງພື້ນດິນ. ເຂົາຈະເຮັດຫຍັງຕໍ່ໄປ? ໃຫ້ພີ່ນ້ອງເບິ່ງເອົາ. ໃຫ້ພີ່ນ້ອງເບິ່ງເອົາ. ນີ້ຄືຄວາມຈິງ. ແມ່ນຄວາມຈິງພີ່ນ້ອງ. ດັ່ງນັ້ນໃນໂລກນີ້ ອາເມລິກາໄປຈີນ, ເຂົາຮ້ອງວ່າອາເມລິກາກັບຈີນ ຖ້າຢາກຢູ່ລອດ ຄືແບ່ງກັນ 50-50 ຫຼືບໍ່ຊັ້ນກໍລົບກັນ. ມີທາງເລືອກອັນດຽວ, ລົບກັນ ຫຼືແບ່ງກັນເທົ່ານັ້ນ. ເຈລະຈາເພື່ອຄວາມຢູ່ລອດ, ຄ້າຂາຍນຳກັນ, ແຕ່ການເມືອງຂອງໃຜຂອງມັນ. ອາເມລິກາກໍປະມານນັ້ນ. ປະມານນັ້ນເນາະ. ເອົາເທົ່ານີ້ແຫຼະ, ຈົບສະຫຼຸບເທົ່ານີ້. ພົບກັນໃນມື້ອື່ນ. ຂອບອົກຂອບໃຈຫຼາຍໆທີ່ໃຫ້ການສະດັບຮັບຟັງ, ທີ່ເຂົ້າສະໜັບສະໜູນ ແລະ ກົດໄລກົດແຊ. ຢ່າລືມຄອມເມັນແດ່ເດີ, ເພງຫັ້ນເດີ. ຟັງແລ້ວກໍຢ່າຂີ້ຖີ່ຫຼາຍເດີ, ກົດໃຫ້ແດ່. ແລ້ວກໍແຊໃຫ້ແດ່ ຫຼືວ່າຕຳໜິຕິຊົມໃຫ້ແດ່ເດີ. ຂອບອົກຂອບໃຈຫຼາຍໆ. ບາຍບາຍ. ລາຕີສະຫວັດ, good night, bonne nuit, au revoir, merci beaucoup, thank you very much. ຂອບຄຸນມາກຄັບ. ຂອບໃຈຫຼາຍໆ. ບາຍບາຍ. ຟັງເພງຕໍ່ເດີພີ່ນ້ອງເດີ.